ມັນບໍ່ຍາກດອກ ໂຕນັ້ນເປັນໜ້າທີ່ຊ່າງເພິ່ນ ໂຕນັ້ນ. ເຈົ້າ ເຈົ້າ. ເຈົ້າ ເພາະວ່າງົບເຮົາກະ ມີໃໝ່ເຂົ້າມາອີກແລ້ວ. ມີໃໝ່ເຂົ້າມາອີກບໍ່? 1000. ມີເພີ່ມອີກແລ້ວ. ມື້ວານນີ້ຂ່າວດີຈັກຮອບວານນີ້? ສອງ. ວານນີ້ຂ່າວດີສອງຊັ້ນ. ໂດຍ. ມື້ນີ້ກໍອີກເທື່ອໜຶ່ງ. ມື້ນີ້ອີກເທື່ອໜຶ່ງ. ສະແດງວ່າເປັນອັນຂ່າວດີຕໍ່ເນື່ອງເລີຍເນາະ. ວານນີ້ກໍບ່າວຕູນເບິດເລີຍບໍ່? ໂດຍ. ວານນີ້ເພິ່ນແຈ້ງຈັກພັນແດ່? ວານນີ້ສອງເທື່ອ ພໍດີ 5000. ລວມກັນເປັນ 5000. ໂດຍ. ແຕ່ລວມອີກມື້ນີ້ 1000 ເປັນ 6000 ນຳບ່າວຕູນນະ. ແມ່ນ. ອ້າວ ວານນີ້ 5000 ມື້ນີ້ 1000 ເປັນ 6000 ເນາະ. 6000 ແລ້ວບວກອີກ ຫົກບວກຫົກເປັນ 12 ສະແດງວ່າງົບຕອນນີ້ທາງບ່າວຕູນມີຫົກ ບ່າວນິວມີສາມ ບ່າວຍາວມີສາມເນາະ ປະມານນັ້ນ 12000 ເນາະ. ໂອ້ ສະຫຼຸບງົບນ້ອງນ້ອຍຕອນນີ້ນີ້ມີໝື່ນກວ່າບາດແລ້ວພີ່ນ້ອງເອີຍ. ເພິ່ນຊິຍໍມື້ວັນທີ 3 ເນາະ ມື້ອື່ນນີ້ຕ້ອງກຽມແຕ່ມື້ອື່ນແລ້ວແຫຼະພີ່ນ້ອງເນາະ. ຄັນຊິທັນຢູ່ບໍ່? ຈັ່ງວ່າ 12 13 ນີ້ຕ້ອງໄດ້ໃຫ້ຍໍເນາະ. 11 ນີ້ຕ້ອງໄດ້ຂຸດຂຸມມື້ອື່ນນີ້ພີ່ນ້ອງເອີຍ. ໂດຍ ຈັກຊິທັນບໍ່ທັນ. ເອົາ ສົມມຸດວ່າມື້ອື່ນຂຸດຂຸມກັບມື້ຮືເນາະ ຄັນວ່າບໍ່ແລ້ວກັບມື້ອື່ນກັບມື້ຮື. ໂດຍ. ຖືວ່າກະກຽມໄວ້ເນາະ. ໂດຍ. ກະກຽມມັນແຮ່ຊາຍອຸປະກອນຫັ້ນແຫຼະພີ່ນ້ອງເອີຍ. ປູນປີນ ຄະແນນວ່າໄດ້ຍໍວັນທີ 13 ແທ້ ເຮົາກໍຕ້ອງໄດ້ຂົນອອກມື້ອື່ນມື້ຮືນີ້ແຫຼະພີ່ນ້ອງ. ເອົາ ພໍຮູ້ສຶກເຈັບຫົວແຮງນີ້ພີ່ນ້ອງມື້ນີ້. ພໍ ເຮົາກໍຈັກເປັນແນວໃດມື້ນີ້. ແມ່ນບໍ່? ແມ່ນເລີຍ. ວິນຫົວໄວ້ບາດນີ້ເສັດ. ບໍ່ ລືມເລີຍພີ່ນ້ອງເນາະ. ໂອ້ຍ ຫວ່າງທ່ຽງນີ້ຕົວເອງແຫຼະຫິວເຂົ້າຈົນສັ່ນພີ່ນ້ອງເນາະ ຈົນລືມວ່າຊື້ໝາກສາລີພີ່ນ້ອງເອີຍ. ເບິ່ງ ມາໃຫ້ທາງນ້ອງນ້ອຍຊີມເບິ່ງກ່ອນພີ່ນ້ອງເນາະ. ນ້ອຍຊີມເບິ່ງດູ. ໂດຍ. ກິນໄດ້ຢູ່ບໍ່? ໂດຍ. ມາຫາກໍຊື້ເຊົ້ານີ້ ກິນໄດ້ຢູ່ດອກ. ເອົາ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ. ສາລີອັນນັ້ນ ຊື້ນຳແມ່ຕູ້ອັນນັ້ນແຫຼະ ນ້ອງຊື້ມື້ເຊົ້ານີ້ແຫຼະ. ເຫັນຢູ່ໃນຄລິບ. ເຫັນບໍ່? ໝາກສາລີເດີ ເອື້ອຍເບວຖາມ. ອັນຄືວ່າຖົງເທົ່າໃດ ອັນອີ່ຫຍັງກໍລືມລະ ຈະວ່າອັນຖົງ 2000 ເລີຍ. ອີ່ຫຍັງຖົງ 2000? ອ້າຍວ່າໃນຄລິບເລີຍ ຖົງສອງໝາກ. ເອີ ຖົງສອງໝາກ. ຖົງໜຶ່ງສອງໝາກ. ຊີມເບິ່ງ ຊີມເບິ່ງ ແຊບບໍ່? ອ້າຍຍັງບໍ່ໄດ້ຊີມເລີຍເດ້. ລາວວ່າເຂົາສາລີໃໝ່ ລາວວ່າ. ຊື້ຊ່ອຍລາວເຫັນລະອີ່ຕົນພີ່ນ້ອງ ເພາະວ່າລາວອັນຜົວຕາບອດນຳວ່າ ຕາບອດຍັງຫາໄປຂາຍ. ເອີຍ ມັນບໍ່ໄດ້ແມ່ນສາລີອັນນັ້ນເດ້ນີ້ ສີເຫຼືອງ. ເອີ ລາວເວົ້າສາລີອັນ ເຂົ້າໜຽວ ເຂົ້າໂພດ ຄິດວ່າສາລີອັນເຂົ້າຈ້າວ. ບໍ່ແມ່ນ. ອັນນີ້ເພິ່ນເອີ້ນເຂົ້າຈ້າວບໍ່? ບໍ່ ສາລີເຫຼືອງອັນນີ້. ເອີ ອ້າຍກໍເອີ້ນສາລີເຫຼືອງ ແຕ່ລາວເວົ້າວ່າສາລີອັນນັ້ນ ເຂົ້າໂພດວ່າ. ເຂົ້າໂພດ. ອ້າຍຄິດວ່າສີຂາວ. ເອີ ເຂົ້າຈ້າວຫັ້ນນະ ອ້າຍຄິດວ່າສີຂາວໃດ໋. ບໍ່ແມ່ນເນາະ ສີເຫຼືອງ. ສີເຫຼືອງ. ເອີ ສີເຫຼືອງອ້າຍກິນ ອ້າຍກໍຊິກິນນຳ ມາກິນນີ້ກ່ອນພີ່ນ້ອງເອີຍ. ສີເຫຼືອງ. ອ້າຍຄິດວ່າສີຂາວໃດ໋ ອ້າຍບໍ່ໄດ້ກິນທີແລກ ສີຂາວແລ້ວບໍ່ມັກພີ່ນ້ອງເອີຍ. ເອີ ສີເຫຼືອງ ຊື້ຫ້າຖົງ ໃຫ້ບໍ່ຊ່າງນຳ ກັບເບຍລາວ. ໄດ້ຖິ້ມຕົວທີບແທ້ນະ ຖິ້ມຕົວທີບຫຼາຍ FC ເພິ່ນແຮ່ງເບິ່ງຢູ່ວ່າ ຂອບເດີ. ເພິ່ນແຮ່ງວ່ານ້ອງນ້ອຍຢູ່ຫາ ນ້ອງນ້ອຍວ່າຕ້ອງໄດ້ສອນອີກຫຼາຍຢ່າງເພິ່ນວ່າ. ໂດຍ. ເລື່ອງກິລິຍາມາລະຍາດ ແລະກະເລື່ອງ ໂດຍ ໂຕກໍເບິ່ງຢູ່ບໍ່? ເຂົາອ່ານຢູ່. ໂຕກໍອ່ານພາສາໄທເປັນ? ເປັນພາສາໄທ ແຕ່ວ່າບໍ່ເປັນພາສາລາວເນາະ. ໂດຍ. ເອີ ນັ້ນແຫຼະ ຂີ້ຍົງຂີ້ເຫຍື້ອ ຢ່າຖິ້ມທົ່ວທີບ ໂດຍ ເພິ່ນວ່າ ໃຫ້ຮັກສາຄວາມສະອາດ ເພິ່ນໃຫ້ ເກັບໄວ້ ແລ້ວກໍໄປຈູດ. ເອີ ແຕ່ວ່າອັນນີ້ນີ້ມັນຄື ເອີ ຫວານວ່ະ ແຊບ. ໄວຄັກເລີຍ ເຮີ້ຍ ໃໝ່ເດ້ນີ້. ໂດຍ ໂອເຄ. ເບິ່ງກ້ອງເປັນໄງ ແຊບເປັນຄົນລາວເວົ້າອີ່ຫຼີເດ້ນີ້ເນາະ. ໂດຍ. ເອົາ ດີ ດີ ດີ. ອັນນີ້ວ່າເປີດພາບມາບໍ່ໄດ້ກິນຕະຫຼອດເນາະ ໃຫ້ນ້ອງເພິ່ນຊີມເບິ່ງ. ໂດຍ ກິນເລີຍ. ກິນເລີຍ ກໍແຊບຢູ່ແຕ່ ຫວານ. ພໍດີໃໝ່ ບໍ່ແຊບກິນເທື່ອລະໝາກ ຈະກິນອັນນີ້. ແມ່ນ. ນີ້ຍັງ ເຂົາກໍຈະປິດໃໝ່ໆນີ້. ຊີວິດສົດ. ຍັງເຫຼືອຖົງໜຶ່ງ. ໂດຍ. ໄວ້ພໍ່ກັບແມ່ໂຕ. ໂດຍ. ກິນໄດ້. ມັນຈັ່ງແຊບ ກິນເທື່ອໃນມັນບໍ່ແຊບ. ບໍ່ທັນເນາະ. ມັນຄັນປາກ ມັນຄັນຫຍ້ຳ. ພໍ່ນ້ອຍອົກຫັກໄປຈັກເນາະ. ເຫງົາ. ຫຶ? ເຫງົາ. ຮະ? ເຫງົາ. ພໍ່ໂຕອົກຫັກໄປຈັກເນາະ ເບິ່ງໃຫ້ພີ່ເບິ່ງ ຖ້າອົກຫັກໄປຈັກເນາະ. ໄປນັ່ງຢູ່ກັບງົວພຸ້ນ ກົກກັນ ກົກງົວພຸ້ນ. ເຫງົາ. ກິນສາລີເດີ. ບໍ່ໄດ້. ຕູ້ ຕູ້ ກິນສາລີ ມາຊົນຊັບ. ເຫງົາກໍໂຊຍ. ກິນກ່ອນພີ່ນ້ອງ ດຽວຈະຮ່ວມກັນແປັບໜຶ່ງ. ແຊບໆ ຫວານໆ ມີຫຍັງກໍກິນໄດ້ທຸກຢ່າງ ຕ້ອງນ້ອງນ້ອຍເນາະ. ບໍ່ເບິ່ງເຂົາເລີຍ. ກິນບໍ່ສາລີນະ? ບໍ່ໄດ້ຍິນ. ປະຕູ ກິນບໍ່ສາລີ? ເອົານີ້ອະ. ເອີ ແລ້ວເຂົາບໍ່ໄດ້ຍິນ. ເອົາສາລີນີ້ ເອົາຄົນລະຖົງ ອັນນີ້ເຈົ້າກິນໂລດເດີ ໄວ້ກັບເມຍເຈົ້ານຳກໍໄດ້ໝາກໜຶ່ງເດີ. ກິນໂລດ ກິນໝາກໜຶ່ງ ຈົ່ງໃຫ້ເມຍໝາກໜຶ່ງ. ຢ່າໃຫ້ແມ່ໝູກິນໄດ້ ໝູດຶງກິນໄດ້. ຫອຍຕຳຫະ ກິນໂລດໂຕນະ ແກະກິນ. ຊິໄປໃສ? ຢາກເອົາຄວັນຊະກ່ອນ. ຮະ? ຢາກເອົາຄວັນຊະກ່ອນ. ເອົາຄວັນຊະກ່ອນ. ສູບຢາກ່ອນ. ເອົາ ເອົາ. ຄອຍດິນຊະມານີ້ເນາະ. ຮະ? ຄອຍດິນຊະມານີ້ຊິຖືກວ່າ. ຄອຍດິນແບບໃດ? ຄອຍດິນແບບເຮົາປູພຽງນະລູກ. ມັນບໍ່ໄດ້ປູຫະ? ຮະ? ບໍ່ໄດ້ປູ. ດິນຍົກປູໜາມ. ໃສ່ມາພີ້ດູ ມາພີ້ ມາພໍ່ນ້ອຍ ມາພີ້ດູ ມາພີ້ດູເຈົ້ານະ. ແບບໃດກໍ ມາພີ້ ອັນເລື່ອງເຮືອນນະບໍ່? ເອີ ເອີ ເພິ່ນວ່າເພິ່ນຊິຍົກມື້ໃດຫັ້ນນະ? ຊັ້ນວ່າມື້ 10 ຄ່ຳ. ມື້ 10 ຄ່ຳ. ມື້ 10 ຄ່ຳ ວັນທີ 13. ມັນຖືກວັນທີ 13 ບໍ່? ມື້ອື່ນ ມື້ອື່ນເດ້ຊະບໍ່? ແມ່ນລະ. ມັນກໍຖືກ ເຮົາປູມ້ຽນໃຫ້ມັນພຽງ ເຮົາຂຶ້ນໄປຕັ້ງຈິດ ມັນຈັ່ງທ່ຽງ. ຄືຄວາມໝາຍປູຫະ ປູອັນໂຄ ອັນນະ ເວລາຂຸດຂຸມແລ້ວ ເຮົາປູອັນນະຫະ. ເຈົ້າ ເຈົ້າ. ເທໄວ້ ເວົ້າງ່າຍໆ ກໍເທຕີນເສົາ. ເທຕີນເສົາ. ເອີ ປູ ໃຫ້ມັນທ່ຽງ. ໃຫ້ມັນທ່ຽງ. ແລ້ວເຮົາກວາດລຽບໃຫ້ມັນທ່ຽງ. ໃຫ້ມັນທ່ຽງ. ມັນບໍ່ຍາກດອກ ໂຕນັ້ນເປັນໜ້າທີ່ຊ່າງເພິ່ນໂຕນັ້ນ. ເຈົ້າ ເຈົ້າ. ເຈົ້າ ເພາະວ່າງົບເຮົາກະ ມີໃໝ່ເຂົ້າມາອີກແລ້ວ. ມີໃໝ່ເຂົ້າມາອີກບໍ່? 1,000. ເອີ ເອີ ມີເພີ່ມອີກແລ້ວ. ມື້ວານນີ້ຂ່າວດີຈັກຮອບວານນີ້? ສອງ. ວານນີ້ຂ່າວດີສອງຊັ້ນ. ໂດຍ. ເອີ ມື້ນີ້ກໍອີກເທື່ອໜຶ່ງ. ມື້ນີ້ອີກເທື່ອໜຶ່ງ. ສະແດງວ່າເປັນອັນຂ່າວດີຕໍ່ເນື່ອງເລີຍເນາະ. ວານນີ້ກໍບ່າວຕູນເບິດເລີຍບໍ່? ໂດຍ. ວານນີ້ເພິ່ນແຈ້ງຈັກພັນແດ່? ວານນີ້ສອງເທື່ອ ພໍດີ 5,000. ລວມກັນເປັນ 5,000. ໂດຍ. ແຕ່ລວມອີກມື້ນີ້ 1,000 ເປັນ 6,000 ນຳບ່າວຕູນນະ. ແມ່ນ. ອ້າວ ວານນີ້ 5,000 ມື້ນີ້ 1,000 ເປັນ 6,000 ເນາະ. 6,000 ແລ້ວບວກອີກ ຫົກບວກຫົກເປັນ 12 ສະແດງວ່າງົບຕອນນີ້ທາງບ່າວຕູນມີຫົກ ບ່າວນິວມີສາມ ບ່າວຍາວມີສາມເນາະ ປະມານນັ້ນ 12,000 ເນາະ. ໂອ້ ສະຫຼຸບງົບນ້ອງນ້ອຍຕອນນີ້ນີ້ມີ 10,000 ກວ່າບາດແລ້ວພີ່ນ້ອງເອີຍ. ໂດຍ ຖືວ່າຕັ້ງເສົາເທຄານພໍດີພໍ. ເຫຼືອ ເຫຼືອ ບໍ່ເຫຼືອ ເຜື່ອຊື້ນີ້ເດ້. ເອີ ເຜື່ອຊື້ແຮ່ຊື້ຊາຍນຳບໍ່? ໂດຍ ຢ້ານມັນບໍ່ພໍບໍ່? ໂດຍ. ແນ່ນອນແຫຼະພີ່ນ້ອງເນາະ ຊາຍກັບປູນນີ້ບໍ່ພໍຢູ່ແລ້ວ ເພາະວ່າກໍ່ເດ້ ເພື່ອເຮົາກໍ່ ເພາະເທຄານນີ້ ໂດຍ ອັນນີ້ໜ້າຈະໄດ້ແຕ່ເທຕີນເສົາ ວ່າເຮົາຕ້ອງໄດ້ເທຕີນເສົາໃຫ້ມັນພຽງຄືພໍ່ລາວເວົ້າຫັ້ນແຫຼະ. ໂດຍ ຂຸດຂຸມແລ້ວກໍເທຕີນເສົາ ກໍຈັ່ງຍົກຕັ້ງເສົາພີ່ນ້ອງເນາະ. ຖືວ່າພ້ອມແລ້ວເນາະ ງົບກໍພໍແລ້ວ ແລ້ວກໍ ອີຫຍັງເກາະ ຫາມື້ຫາຍາມໄດ້ແລ້ວບໍ່? 10 ຄ່ຳ. 10 ຄ່ຳ ຖືກມື້ວັນທີ 13 ບໍ່? ໂຕເບິ່ງເລີຍ. ໃຜເວົ້າ? ມື້ວານນີ້ເດ້. ແມ່ບໍ່ເປັນຄົນເວົ້າວ່າຖືກ? ໂດຍ ເຈົ້າ ເຈົ້າໄປຫາໝໍບໍ່? ຫາອາຈານ. ເອີ ໄປເບິ່ງອັນນັ້ນແລ້ວ. ເຈົ້າວ່າວັນທີ 10 ຄ່ຳ. ວັນທີ 10 ເດ້. ມື້ 10 ຄ່ຳ ວັນທີ 13. ໂດຍ. ໂອ້ ມື້ນີ້ 7 ຄ່ຳ. ແມ່ໄປເບິ່ງໝໍເບິ່ງຫຍັງແລ້ວເນາະ ມື້ງາມຍາມດີວ່າຊັ້ນຊະເນາະ. ໂດຍ. ມັນຊິຖືກມື້ວັນທີ 13 ພີ່ນ້ອງເອີຍ ທັນບໍ່? ພໍ່ຊ່າງລາວຊິມາເຮັດໃຫ້ໄດ້ບໍ່? ເພາະວ່າພໍ່ຊ່າງກໍຍັງຄາອັນຫ້ອງນ້ຳລາວ ບ່າວຕູນລາວລົມຮຽບຮ້ອຍບໍ່? ລົມແລ້ວ. ເອີ ເພິ່ນວ່າເພິ່ນຊິມາໃຫ້ ບ່າວຕູນວ່າເພິ່ນໂອເຄແລ້ວ. ພໍ່ຊ່າງກໍໂອເຄແລ້ວ. ໂອ້ ເອີ ຈະເທມື້ອື່ນ ທັນແຮງຢູ່ດອກເນາະ ຊິທັນແຮງຢູ່ດອກ. ແຮງພຽງ ສົມມຸດວ່າ ຂຸດດິນນີ້ນະ ຂຸດດິນແລ້ວ ເອີ ຖອກດິນປູ ມັນຫາຕັ້ງເສົານະ. ໂດຍ ສົມມຸດວ່າອັນ ເພິ່ນຊິຍໍມື້ວັນທີ 13 ເນາະ ມື້ອື່ນນີ້ຕ້ອງກຽມແຕ່ມື້ອື່ນໂລດແຫຼະພີ່ນ້ອງເນາະ. ຄັນຊິທັນຢູ່ບໍ່? ຈັ່ງວ່າ 12 13 ນີ້ຕ້ອງໄດ້ໃຫ້ຍໍເນາະ. 11 ນີ້ຕ້ອງໄດ້ຂຸດຂຸມມື້ອື່ນນີ້ພີ່ນ້ອງເອີຍ. ໂດຍ ຈັກຊິທັນບໍ່ທັນ. ເອົາ ສົມມຸດວ່າມື້ອື່ນຂຸດຂຸມກັບມື້ຮືເນາະ ຄັນວ່າບໍ່ແລ້ວກໍມື້ອື່ນກັບມື້ຮື. ໂດຍ. ໃຫ້ຂຸດຂຸມ ໃຫ້ເທແລ້ວ ຕັ້ງເລີຍ. ທັນຢູ່ດອກ ບາງເທື່ອ 12 ກໍທັນ. ເພາະວ່າຂຸມມັນກໍຂຸດ ຄືຊິບໍ່ຍາກດອກຕິ. ບໍ່ຍາກ ເພາະມັນເປັນດິນໃໝ່ເດ້ ຂຸດຊ່ອຍບໍ່ເກີນ 2 ຊົ່ວໂມງດອກ ຄັນວ່າແບບພ້າວອີ່ຫຼີຊ່ອຍກັນ. ຄືເຈົ້າກໍໄປຊ່ອຍກັນ ເອົາເສົາຊ່ອຍຢູ່ດອກ. ແມ່ນ ເອີ ຄືພໍ່ ອ້າຍເຈົ້າຫະ ອ້າຍເຈົ້າອີກກໍຊວນເພິ່ນໄປນຳ. ໂດຍ. ຄົນລະສອງຂຸມກໍແລ້ວແຫຼະຫະ ອ້າຍສອງ ພໍ່ຊ່າງອີກ ພໍ່ອີກ ເຈົ້າອີກ. ແລ້ວກໍຢູທູບເບີຫຼາຍໆຄົນເພິ່ນມາ ເພິ່ນກໍຊ່ອຍດອກ ຄືຊຸມອ້າຍເຂົ້າມາກໍຊ່ອຍ ຄົນລະຂຸມສອງຂຸມ ແລ້ວໄວເນາະ. ເອີ ແຕ່ວ່າມັນຊິຍໍເລີຍບໍ່? ມັນບໍ່ຢ້ານດິນມັນອັນນັ້ນບໍ່ລະ? ບໍ່ຢ້ານດິນຍຸບບໍ່? ຄັນບໍ່ຍໍເດືອນນີ້ກໍພຸ້ນລະ ເດືອນ 6 ພຸ້ນລະ. ເດືອນ 6 ພຸ້ນບໍ່? ຍໍເດືອນ 6 ກໍຊິຍາກອີກເນາະ ຝົນ ຫາບໍ່ໄດ້ ຫາບໍ່ໄດ້. ເດືອນ 6 ບັດເຮົາບັດຕົກກ້າ ດຳໄຮ່ ຊິດຳໄຮ່ດຳນາ ເດືອນ 6 ຕົກກ້າ ຍາກອີກບັດຝົນຕົກ ທາງກໍຍາກບັດ. ທີມງານຊິເຂົ້າມານີ້ກໍແທບຊິບໍ່ໄດ້ພຸ້ນແຫຼະພີ່ນ້ອງເອີຍ. ຂະໜາດຝົນຕົກເທື່ອດຽວໜຶ່ງກໍ ບ່ອນຕົວທາງເຂົ້າຫາເປັນໂບກແລ້ວພີ່ນ້ອງ ໂບກຄວາຍແລ້ວ. ຝົນຕົກເທື່ອດຽວໜຶ່ງກໍໄດ້ ລົດໃຫຍ່ນີ້ເຂົ້າບໍ່ໄດ້ ລົດໃຫຍ່ນະ ຫາຕົກເທື່ອດຽວໜຶ່ງເດ້ຫາເນາະ. ຫາລົດຈັກນ້ອງປະໄຊອັນຍັງອັນຍາກພີ່ນ້ອງເອີຍ ຍາກອີ່ເຫຼືອໄປ. ຄັນຕົກເທື່ອທີສອງ ເທື່ອທີສາມນີ້ຖືແບບເຂົ້າບໍ່ໄດ້ເລີຍນະ ມີແຕ່ລົດຈັກເຂົ້າໄດ້ກໍຊິລຳບາກແດ່. ມືເຮົາລວກໄປມັນຄືຄ້າຍໆແນ່. ແຊບບໍ່ສາລີນະ? ຫວານບໍ່? ຫວານ. ເອີ ຄັກຢູ່ລະ. ເອົາ ເອົາ ອ່ອນ ອ່ອນກໍອ່ອນເນາະ ພໍດີຄັກເນາະ. ເຫັນລາວມື້ໜ້າຊື້ຊ່ອຍລາວອີກກ່ອນ. ຊື້ກັບແຂ້ວ. ຊື້ກັບແຂ້ວ. ໂອ້ ໝົດລະແຂ້ວໂຄ້ມ. ເອີ ຍັງທັນເຖົ້າໝົດລະ. ສອງເມືອງແຂ້ວເປັນລູກ. ໂດຍ ໂດຍ ເອົາຊະພີ່ນ້ອງເນາະ ກະຍັງບໍ່ແນ່ໃຈວ່າຊິໄດ້ ຕັ້ງທີ່ໄດ້ຍໍແທ້ບໍ່ ວັນທີ 23 ນີ້ເນາະ ມີແຕ່ວ່າທາງແມ່ລາວໄປຖາມໄວ້ຊື່ເນາະ ເພາະວ່າຕ້ອງຖ້າຟັງເບິ່ງມື້ອື່ນອີກ ຄຳຕອບຕ້ອງມື້ອື່ນພຸ້ນແຫຼະພີ່ນ້ອງ ໃຫ້ທາງນ້ອງນ້ອຍເພິ່ນລົມກັບແມ່ ໂດຍ ເພິ່ນໃຫ້ຄັກໆກ່ອນວ່າມື້ອື່ນ ວັນທີ 13 ແທ້ບໍ່ ຊິຍໍເສົາ ແລ້ວກໍທາງທີມງານກໍຈັ່ງຊິໄດ້ ໂດຍ ຖາມກັນລົມກັນ ແລ້ວກໍຊິໄດ້ຖາມທາງພໍ່ຊ່າງ ຄັນວ່າອັນນັ້ນອີ່ຫຼີກໍຕ້ອງໄດ້ໃຫ້ພໍ່ຊ່າງຂຶ້ນມາມື້ອື່ນນີ້ແຫຼະ ໂດຍ ປະມານຕອນທ່ຽງ ໃຫ້ລາວໄດ້ເຮັດວຽກ ໃຫ້ລາວໄດ້ຂຸດຂໍ້ຂຸດຂຸມ ໂດຍ ແມ່ນແຫຼະ ຂຸດຂໍ້ຂຸມໄວ້ຖ້າ ແມ່ນ ເພາະວ່າມັນກໍທັນຢູ່ດອກພີ່ນ້ອງ ຄັນວ່າເຮົາເຮັດ ເຮົາເລີ່ມຂຸດວັນທີ 22 ກໍທັນຢູ່ ມັນກໍຊິແຫ້ງທັນຢູ່ ເພາະວ່າເຮົາປະໄວ້ເປັນຄືນເດ້ ໂດຍ ມັນກໍຊິທັນຢູ່ດອກ ແຕ່ວ່າແນມວ່ານັ້ນກະ ແນມພໍ່ຊ່າງລາວມາໄດ້ມື້ອື່ນ ກໍຢາກໃຫ້ມາມື້ອື່ນເລີຍແຫຼະເນາະ ໂດຍ ຕອນທ່ຽງ ມາຕອນທ່ຽງ ເພາະວ່າພໍທີມງານໄປລົມກັນອີກເດ້ພີ່ນ້ອງເອີຍ ໂດຍ ຄະແນນວ່າວິດຈາກວັນທີ 13 ແຫຼະ ເປັນເດືອນ 6 ເລີຍບໍ່? ແມ່ນແຫຼະ ຊິແມ່ນແລ້ວວະ ມັນກໍຍໍບໍ່ໄດ້ບັດນີ້ ມັນກໍບໍ່ແມ່ນມື້ງາມຍາມດີເດ້ ຄືອັນວິດຈາກວັນທີ 13 ໄປແລ້ວ ຍໍບໍ່ໄດ້ ຕ້ອງເປັນເດືອນ 6 ໂດຍ ອໍ ຢ້ານວ່າເດືອນນີ້ນີ້ຍັງຍໍໄດ້ຢູ່ບໍ່ຈັກ ຢ້ານວ່າແບບມື້ໃໝ່ຢູ່ກໍໄດ້ ວ່າມື້ໃໝ່ ຢ້ານວ່າເປັນວັນທີ 20 ປາຍບໍ່ ຄືວ່າ 18 19 ຄືວ່າ 26 27 ແບບຊີ້ນະ ຄັນວ່າມັນຕົກຍັງເດືອນນີ້ໜ້າຈະຍັງໄດ້ຢູ່ບໍ່ຈັກເນາະ ແຕ່ວ່າທາງທີ່ລາວໄປເບິ່ງ ກໍຕ້ອງຫາວັນທີອີກບັດ ມັນມື້ໃດບັດນີ້ 7 ຄ່ຳ 7 ຄ່ຳ ເອົາ ກະກຽມໄວ້ກໍດີ ຊິເຈົ້າກະ ໂດຍ ຫັ້ນແຫຼະ ຄະແນນວ່າວ່າງໆ ມື້ອື່ນດຽວຈັ່ງວ່າພາກັນຕັກອັນນີ້ໄວ້ໂລດມື້ນີ້ເນາະ ຕັກແລ້ວບໍ່ ຫີນຊາຍ? ຕັກແລ້ວ ຍັງບໍ່ໄດ້ຕັກຊາຍ ແຕ່ຕັກແຕ່ອັນນັ້ນ ຕັກແຕ່ຫີນ ມື້ອື່ນພຸ້ນລະຈັ່ງຖອກແຕ່ອື່ນອອກໄປໂລດແຫຼະ ບໍ່ ຊາຍສ້ານໃສ່ອັນສີດຳນະ ກໍໃສ່ລົດໄຖເລີຍ ບໍ່ຢາກໃສ່ຊອບ ຫີນນີ້ເຮົາໃສ່ຊອບ ລົດໄຖລາວກໍຕີນກໍຫ້ຽນໝົດແຫຼະພີ່ນ້ອງ ແກ່ຊາຍແກ່ຫີນນີ້ຈັກຊິຮອດໃສແຫຼະ ໂດຍ ແຕ່ມັນແຕກ ບໍ່ແມ່ນຫຍັງດອກ ແມ່ນເລີຍ ຕີນມັນຈົນອັນ ຈົນບໍ່ມີຮອຍເລີຍ ຄືແບບຫຍິບອັນນັ້ນນະ ດ້າຍມັນຈົນພົ້ນອອກມາພີ່ນ້ອງເອີຍ ໂດຍ ດ້າຍຈົນພົ້ນຈົນເດຂຶ້ນມາ ຢາງຈົນບໍ່ມີພີ່ນ້ອງເນາະ ຈັກຊິແກ່ໄດ້ສ່ຳໃດແຫຼະ ລົດລາວກໍໄດ້ ໃຊ້ແຕ່ລູກ ຕົວຈິງ ເອົາໄປຮັບຈ້າງທຳງານແລ້ວກໍແລ້ວນະ ໄປໃຊ້ແຕ່ພໍ່ ດຽວ ເຖົ້າ ຈັ່ງວ່າກັນອີກເທື່ອໜຶ່ງເລື່ອງເຮືອນເນາະ ມື້ອື່ນພຸ້ນແຫຼະພີ່ນ້ອງເອີຍ ດຽວມື້ອື່ນຈັ່ງ ໂດຍ ຄະແນນວ່າເພິ່ນຊິຍໍມື້ວັນທີ 13 ນີ້ ເຮົາກະມື້ອື່ນມື້ຮືໃຫ້ກະກຽມຂົນອັນນີ້ອອກໄປເລີຍ ເຮົາກໍໄດ້ ໂດຍ ມື້ນີ້ກໍເລີ່ມຕັບເລີ່ມຫຍັງໄວ້ກໍໄດ້ ໂດຍ ມື້ອື່ນກໍເລີ່ມຂົນເຄື່ອງຂົນຂອງອອກໄປ ແລ້ວກໍໄປນອນເຝົ້ານຳ ແລະເຫຼັກຫຼາປອກປູນຫຍັງອອກໄປເບິດແລ້ວ ຄັນວ່າຊິຍໍກໍໄດ້ ເລີ່ມກະກຽມແຕ່ມື້ອື່ນນີ້ແຫຼະ ຖືວ່ານ້ອງນ້ອຍກໍໄດ້ຮັບຂ່າວດີເຂົ້າມາເລື້ອຍໆ ພີ່ນ້ອງເນາະ ເລື່ອງເຮືອນເລື່ອງຊານ ໂດຍ ດີໃຈນຳ ໃກ້ແລ້ວເນາະ ຄວາມຝັນໃກ້ຊິເປັນຈິງແລ້ວພີ່ນ້ອງເອີຍ ໂດຍ ອີກບໍ່ດົນ ຢ່າງບໍ່ໄດ້ກໍຕັ້ງເສົາ ເທຄານມຸງເນາະ ຍັງໄງໄດ້ມຸງ ຄັນວ່າອີ່ຫຼີລາວກໍຢາກໃຫ້ໄດ້ກໍ່ພໍອັນໄດ້ນອນຫັ້ນແຫຼະເນາະ ໄດ້ກໍ່ພໍໄດ້ນອນ ໂດຍ ສະກ່ອນພີ່ນ້ອງເອີຍ ໂດຍ ໄດ້ມຸງແລ້ວກໍໄດ້ກໍ່ໃສ່ວົງກົບ ໂດຍ ຕິດບານ ໂອ້ ຮຽບຮ້ອຍ ໃສ່ວົງກົບຕິດບານແລ້ວກໍນັ້ນກ່ອນພີ່ນ້ອງເອີຍ ໂດຍ ບໍ່ໄດ້ສາບບໍ່ໄດ້ຫຍັງກໍຢ່າມັນເນາະ ໂດຍ ເທພົງເທພື້ນກໍວ່າກັນໄປ ໂດຍ ໄປຊະ ເປັນຈັ່ງໃດ ຮົ້ວສວນອັນມ່ວງເຮົາແລ້ວເບິດແລ້ວບໍ່? ຮະ ໄປ ພາໄປເບິ່ງດູ ນັ້ນ ໄປ ໄປ ພາໄປເບິ່ງກ່ອນເນາະ ເພາະວ່ານີ້ນ້ອງປາໄຊ ຕອນນ້ອງປາໄຊເມືອ ເພິ່ນກຳລັງເລີ່ມເຮັດເນາະ ໂດຍ ຖືວ່າຮຽບຮ້ອຍຕິ? ໂດຍ ອໍ ຮຽບຮ້ອຍ ແຕ່ວ່າທາງນີ້ຮາວບໍ່ພໍບໍ່? ໂດຍ ຄືວ່າຍັງບໍ່ໄດ້ຕອກ ຮາວບໍ່ ຍັງ ຄືບໍ່ຕອກໃສ່ອີກຮາວໜຶ່ງໃສ່ນີ້ ມັນໄດ້ແລ້ວທາງເຮົາ ເອົາຄ້ອນມາໄປ ບໍ່ມີຕະປູບໍ່? ຂຶ້ນໄດ້ ຖາມພໍ່ດູນະ ພໍ່ມີບໍ່ແລະກະປູ? ມີ ລາວຄືບໍ່ຕອກໃຫ້ແລ້ວເລີຍຊະ ທາງນີ້ ຄືວ່າຍັງບໍ່ແລ້ວບໍ່? ຫຼືວ່າລາວຊິແມ່ນເຮັດທາງເຂົ້າບໍ່ທາງ? ຫຶ? ຈັກນຳ ທາງເຂົ້າ. ໄດ້ແລ້ວທາງ. ເອີ ຄັນນັ້ນກໍໃສ່ອີກສອງຮາວ. ໂດຍ. ສອງສາມຮາວ ສ່ຳຕົ້ນນັ້ນແຫຼະ ມັນຈັ່ງກັນເລີຍ. ນີ້ຕົ້ນມະມ່ວງກໍໄດ້ ຫົດຢູ່ບໍ່? ຄືແຫ້ງແທ້. ຫົດຕອນເຊົ້າ. ເອີ ຫົດແຕ່ເຊົ້າ. ຫົດໄວ້ເດ້ ໃຫ້ມັນຕາຍເດ້. ເອົາຊະ ຖືວ່າຍັງພາກນີ້ເນາະ ຮົ້ວເນາະ ຍັງບໍ່ທັນແລ້ວຊ້ຳ ພີ່ນ້ອງເອີຍ. ໂດຍ. ມາເຊັດປະຕູບໍ່ ຫຼືວ່າແນວໃດ? ເຮັດປະຕູທາງເຂົ້າບໍ່? ເອີ ໂອ້ ໜຽວຂະໜາດເລີຍ. ປັບ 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 ໂຕເອື້ອນັ້ນ ແອວຫັກ. ເຮັດປະຕູ ແອະ ແມ່ເອີຍ ຕັກຕັກ ແອັກ ມານີ້. ຄັນເຮັດປະຕູນີ້ ເຮົາຕ້ອງໄດ້ໃສ່ອີກຫຼັກໜຶ່ງໃນນີ້ເນາະ. ໂດຍ. ໃສ່ອີກຫຼັກໜຶ່ງເດ້ນີ້ ພີ່ນ້ອງ. ຕົ້ນກົງຕົ້ນກ້ວຍກໍຫາປູກອີກກໍໄດ້ເດ້ນີ້. ໂດຍ. ປູກຕົ້ນກ້ວຍ ປູກອັນ ໝາກຫຸ່ງ. ເອີ ຕົ້ນໝາກຫຸ່ງ ເຮັດເປັນສວນເລີຍກໍໄດ້ເດ້ນີ້. ໂດຍ. ສ່ຳສວນໜຶ່ງເລີຍໄດ໋ນີ້ ກະເທີນເຮັດຮົ້ວຄັກເລີຍ. ໂດຍ. ນີ້ພີ່ນ້ອງເອີຍ ລາວເຮັດແອ້ມໃຫ້ວ່າຄັກໆເລີຍເດ້ ເຮັດນີ້ເປັນສວນໜຶ່ງເລີຍຊະ. ໂດຍ. ນີ້ ນີ້ ເຮັດຄືສວນໂຕນະເຈົ້າຫະ ໃຜເຮັດໂຕນະ ສວນໂຕເບື້ອງນະຫະ ສວນໝາກຕົ້ນໝາກງິ້ວຫະ. ໂອ້ ພຸ້ນ ແຕ່ດົນແລ້ວບໍ່? ໂດຍ. ເຮັດແບບຄືໂຕນະກໍໄດ້ ມັນກະເທີນແຫຼະ ປູກໃສ່ເບິດເລີຍ ປູກອ້ອມເລີຍນະ. ເອີ ປູກອ້ອມເບິດເລີຍ ຕົ້ນໝາກມ່ວງຫຍັງນີ້ ເພາະວ່າພວກຕົ້ນໝາກຫຸ່ງໝາກຫຍັງກະ ມັນຊິເປັນໄວໃຫຍ່ໄວກວ່າຕົ້ນໝາກມ່ວງຢູ່ເນາະ. ໂດຍ. ເອີ ໝາກກ້ວຍ ແຕ່ຕົ້ນໝາກມ່ວງນີ້ມັນຊິກິນຍາວນານ ພີ່ນ້ອງເອີຍ. ໂດຍ. ເອົາ ໃສ່ຕັກແຮ່ພໍເບິດແລ້ວບໍ່? ຍັງ. ຫຶ? ຍັງ. ຍັງບໍ່ໄດ້ແລ້ວເນາະ ຍັງເຫຼືອໜ້ອຍໜຶ່ງ. ຍັງບໍ່ແລ້ວ ສອບຂາດເດ້. ສອບຂາດກ່ອນ. ໂດຍ. ເບິດແລ້ວບໍ່ກະສອບນະ? ຍັງ. ຫຶ? ມາ ສາມາດຕັກອີກຈັກນັ້ນ ພີ່ນ້ອງເອີຍເນາະ ຊ່ອຍກັນຄົນລະໄມ້ລະມື. ເອີ ມາ ມາ ຕັກ ຕັກ ເອົາ. ເປັນຫຍັງກ້ອນດິນ? ຮະ? ເອີ ດຽວມັນແຕກໄດ໋. ຖືວ່າກະກຽມໄວ້ເນາະ. ໂດຍ. ກະກຽມມັນແຮ່ຊາຍອຸປະກອນຫັ້ນແຫຼະ ພີ່ນ້ອງເອີຍ ປູນປີນ ຄະແນນວ່າໄດ້ຍໍວັນທີ 13 ແທ້ ເຮົາກໍຕ້ອງໄດ້ຂົນອອກມື້ອື່ນມື້ຮືນີ້ແຫຼະ ພີ່ນ້ອງ. ເອົາ ເອົາ ຖ້າລຸ້ນນຳກັນອີກເທື່ອໜຶ່ງ ພີ່ນ້ອງເນາະ ວ່າເຮືອນນ້ອງນ້ອຍຊິໄດ້ຕັ້ງແທ້ບໍ່ ຢ້ານທີມງານບໍ່ພ້ອມ. ເຂົາບ່າວນິວກໍຈັກລົງມາແລ້ວບໍ່? ເຂົາບ່າວຍາວບ່າວນິວ ເພາະວ່າງົບທັງບ່າວຍາວບ່າວນິວນຳເດ້ເນາະ. ໂດຍ. ງົບທີ່ຊິຕັ້ງເສົານີ້ນະ ພີ່ນ້ອງເອີຍ ມາເພິ່ນມາເບິ່ງນຳກັນ. ລອບດຽວນີ້ຢ້ານບໍ່ໄດ້ ຊ້ຳບໍ່ຈັກແຮ່ຊາຍນີ້ ບໍ່ໄດ້ ເນາະ ຕ້ອງສອງສາມຜູ້ບໍ່ຈັກ ເອົາໃສ່ອີກ. ຍໍບໍ່ໄດ້ ຍໍຫຼາຍຄົນໄດ້ຢູ່ດອກ ຊ່ອຍກັນຫຼາຍຄົນ. ມັນມື້ອື່ນນີ້ຄົນຄືຊິມາຫຼາຍຢູ່ ມື້ອື່ນນີ້. ໂດຍ. ເອີ ໄດ້ແລ້ວ ຢ້ານເຜື່ອເຮົາມັດ ເຜື່ອເຮົາຍໍອີກ. ມຶງບໍ່ເອົາກະເຂົ້າໃກ້ເດ້. ໄດ້ບໍ່? ພໍແລ້ວ. ກະສອບເບິດແລ້ວເນາະ. ຍັງບໍ່ ຍັງບໍ່ ໄດ້ສອບນີ້ນະ. ນີ້ສອບສຸດທ້າຍແລ້ວ ມີແຕ່ວ່າໄປທະຍໍແລ້ວກໍເອົາໄປຖອກພຸ້ນ ຈັ່ງມາໃໝ່ເນາະ. ໂດຍ. ບໍ່ເບິດກະ ນາຍເພິ່ນປ່ຽນມາ ສອບຂາດ. ຫຶ? ສອບຂາດ. ເອີ ສອບຂາດແລ້ວ. ນີ້ເດ້ສອບ. ມາເກັບມາ ຂາດຄືກັນນະກະ ບໍ່ ຂາດຫົວມັນເດ້. ເອີ ຂາດເງິນຄືບໍ່ໄດ້ເພິ່ນເນາະ. ມັນຂາດແລ້ວ ບໍ່ຢູ່ດອກ ເພາະມັນຫີນມັນໜັກ. ຕົວນັ້ນຍັງຂາດເລີຍເດ້. ໂອ້ໂຫ ຂາດແລ້ວ. ຮຶບ ຊ່ອຍກັນເພື່ອຄວາມຝັນນ້ອງນ້ອຍ. ປ້າ ຮູ້ສຶກເຈັບຫົວແຮງເລີຍພີ່ນ້ອງມື້ນີ້. ປ້າ ເຮົາກໍຈັກເປັນແນວໃດມື້ນີ້. ແມ່ນບໍ່? ແມ່ນເລີຍ. ວິນຫົວເວີຍ ບາດນີ້ເສັດ. ຄືຈະຂີ້ຢາກຮາກນີ້ນະ. ຄືຊິບໍ່ສະບາຍນີ້ແຫຼະ. ໂທລະສັບອ້າຍບໍ່ຫຍັບເຂົ້າຜ້າຫົ່ມບໍ່? ບໍ່ແລ້ວ ເອີ ໜັກເທົ່າໃດນີ້ ເຈົ້າວ່າໄດ້ເທົ່າ ແຕ່ເທົ່າລະສອງສາມສອກ. ເບິ່ງພາບລົດນຳກັນນີ້ແຫຼະ. ພໍແລ້ວ ປາມັນຂາດ. ໂອ້ຍ ເຈັບຫົວເດ້ບາດນີ້ ປວດຫົວອີ່ຫຼີພີ່ນ້ອງເອີຍເນາະ. ເອົາ ດຽວອັນນັ້ນກ່ອນພີ່ນ້ອງເນາະ ດຽວທາງນ້ອງພັດໄຊຂໍຈົບຄລິບກ່ອນພີ່ນ້ອງ ຮູ້ສຶກບໍ່ໄຫວແລ້ວ ເຈັບຫົວແຮງ. ໂດຍ. ມີແຕ່ວ່າໃຫ້ທາງນ້ອງນ້ອຍເພິ່ນຊວນພໍ່ເພິ່ນຖ້າພີ່ນ້ອງເນາະ ກຽມໄວ້ ເມື່ອຍກໍພັກຜ່ອນເດີ. ໂດຍ. ໄປພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສຳລັບຄລິບນີ້ລ່ຳລາແລ້ວ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ແລ້ວຈຶ່ງວ່າກັນໃໝ່ພີ່ນ້ອງເນາະ. ປວດຫົວມາເປັນບາດເປັນບາດເລີຍພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ຂອບຄຸນຫຼາຍໆ. ສະບາຍດີ. ໄປ ຈຶ່ງວ່າກັນ.